ສະບາຍດີພີ່ນ້ອງ ເບິດສຸຜູ້ສຸຄົນ ມາເດີກິນເຂົ້າພີ່ນ້ອງ ຕຳບັກຫຸ່ງ ມາ ມາ ມາເດີພີ່ນ້ອງ ສະບາຍດີພີ່ນ້ອງ ມາເດີກິນເຂົ້າແລງນຳກັນພີ່ນ້ອງເອີຍ ຕຳບັກຫຸ່ງ ຕຳບັກຫຸ່ງ ມາກິນນຳບ່າວຊາຍເດີພີ່ນ້ອງເອີຍ ຕຳບັກຫຸ່ງປີ້ງເຄື່ອງໃນໄກ່ ມາ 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 ຕຳໃສ່ຫຼາຍຢ່າງ ອູ້ ໃສ່ປູ ປູຍາມະ ປູຫຍັງແຫຼະ ປູມ້າ ປູຫຍັງ ມາ ມາ ພີ່ນ້ອງ ມາ ມາເດີພີ່ນ້ອງເອີຍ ຢູ່ໃກ້ຢູ່ໄກ ມາ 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 ຢູ່ໄທຢູ່ໄຕ້ຫວັນ ສາລະວັນ ອັດຕະປື ມາເດີ ມາເດີ ກິນນຳກັນ. ແຊບໆ ພີ່ນ້ອງຄັບ. ນ້ອງປູອັດ ອັນນີ້ບໍ່ແມ່ນປູອັດ ອັນນີ້ປູສົດ. ນີ້ແນ່ ໄປເທື່ອໜ້າພໍ້ຊິ ໜັງລ້ວນໆ. ໄປຕະຫຼາດຈອດມາໃສ່ຊີ້ນກ່ອນ ໄປຊື້ຊີ້ນມາ ເຫັນແຕ່ເປວຍ່າງເວີເວີຢູ່ ໂອ້ຍ ໃນໃຈບໍ່ມີແລ້ວ. ເຮົາຈະຂີ່ໄປຊື້ບໍ່ ມາ ເພາະວ່າຂີ່ບໍ່ໄດ້ ຄືວ່າມັນເດີນມາແຕ່ຕະຫຼາດ. ມັນດີໄດ້ຫຼາຍ ອັນນີ້ລູກກໍຊ່ຳນະ ໂອ້ຍ ເລກສອງກໍໄດ້ ມັນຫຼັ່ງຫຼາຍ ມັນຊ່ຳຝົນຕົກແລ້ວ. ຫຍັງມາປີນບໍ່ລົງບໍ່ ຮະ ໄງກໍບໍ່ເຫັນດອກ ນັ້ນເດ້ ເອົາ ມີກິນ ໄຂ່ແດງບໍ່ກິນ ປູອັດກໍບໍ່ກິນ ກິນປູສົດໂລດ. ປູມັນໂຕໃຫຍ່. ຊື້ຖົງດຽວເທົ່າໃດປູອັດ? ອີຫຍັງ? ມີຊື້ຖົງດຽວເທົ່າໃດ? ຖົງດຽວ. ເອີ ຈະຊື້ຈັກຖົງ? ປູອັດນີ້ບໍ່? ເອີ ຖົງດຽວ. ເອົາເທົ່າໃດ? ກໍມັນ ອັນນີ້ເດ້ ຢູ່ກັບຫອຍດອງນີ້ ຕາມ ອໍ ມັນດອງໄດ້ບໍ່? ຄັນຊື້ອັນດຽວມັນດຸ ມັນຕ້ອງຊື້ສາມອັນເນາະ. ເຮັດໂຈດໄດ້ລົງວ່າກິນຫຼາຍບັດແລ້ວ ກິນອັນນັ້ນເບິດແລ້ວແມ່ນບໍ່? ເອົາຫຍັງ? ເອົາ ພໍ່ຈະໄປຊື້ມາໃຫ້ບໍ່? ໃສ່ໝູຍອງ. ສະຫຼັດນັ້ນເດ. ຮະ? ສະຫຼັດ. ບໍ່ ບໍ່ ສະຫຼັດ ຊື້ສະຫຼັດກໍໄດ້ເອົາໄປ. ໃຫ້ມີເງິນຊື້ຫຼາຍຢ່າງ ຢ່າງບາດ. ແອັບເປິ້ນຂຽວພໍແລ້ວບໍ່? ບໍ່ແມ່ນ ບໍ່ແມ່ນ ບໍ່ແມ່ນບັກກະທັດ. ເພິ່ນ ເອີ ບັກກະທັດນັ້ນນະ ເກົາຫຼີ ກະທັດຂ້າງໃນຊ່ຳພຸ້ນເດ້ ຊ່ຳແອັບເປິ້ນ. ແຊບ. ພວກຊື້ເລີຍເນາະ ແຕ່ພວກວ່າຂາຍ ຂາຍກວ່າ 50 ບາດ. ເອົາ ກໍຫຼາຍແລ້ວນະ. ເຂົາຊື້ມາຈັ່ງຊັ້ນແຫຼະ ເອົາມາຂາຍ ເຂົາຢາກ ຈັກອັນໜຶ່ງເນາະ. ຕ້ອງກິນຢູ່ບໍ່? ລົມຊື່ໆ ບໍ່ກິນດອກ. ມັນ ມັນ. ໃສ່ເພີ່ມລົງ ແຕ່ວ່າດີເນາະ. ກໍນັ່ງໄກ. ກິນໄໝລະ? ມັນບໍ່ກຸ້ງໄດ໋ຫະ ມັນບໍ່ຫອມຄືກຸ້ງ. ອັນນັ້ນໝຶກທາໂລມັນເບິດແລ້ວບໍ່? ເອີ ທາໂລເນຍ ມັນບໍ່ກິນ ກິນແຕ່ໝຶກ. ໄອ້ສົດຢູ່ ຢາກກິນຕຳນະ. ມັນແຂງອີ່ລົງເນາະ. ມັນຂອງແຊບບໍ່ຂຶ້ນ. ມັນຫອມ ມັນຄິດວ່າກຸ້ງໜຶ່ງ ໜຶ່ງກຸ້ງຕິ ກຸ້ງບໍ່ໄດ້ຊື້ສະຫງວນ. ກຸ້ງນ້ຳ. ກິນຕັບໄກ່ບໍ່? ກິນຕັບໄກ່ນະ. ຕັບໄກ່ບໍ່ກິນ ບໍ່ກິນເນາະ. ເອົາໄປລົງແມວ ລົງຢູ່ບ້ານນີ້ ລົງຕັບໄກ່ເນາະ. ຢາກເປັນຫຍັງນະ ຢາກເປັນຫຍັງ. ຢູ່ບ້ານແມວມັນ ວ່າແຕ່ມັນນົວມັນກໍກິນ. ແຕ່ອາຫານມັນຍັງຍາກກັນເນາະ. ນີ້ມັນຍັງອ່ອນຢູ່. ຕົວມັນ ມັນ ມັນ ຍັງມີປູນະ ຍັງມີປູມານະ ມັນ ມັນ. ເຜັດພີ່ນ້ອງ ມັນເຜັດ ເຜັດ. ອັນນັ້ນຫຍັງ? ນ້ຳຕານປີບ. ປູເນື້ອຫຼາຍໆ ພີ່ນ້ອງເອີຍ ປູມ້າ. ເນື້ອໃນຂາມັນ. ເພາະເຄື່ອງໃນໄກ່ ຍ່າງເຄື່ອງໃນໄກ່ ກິນໄສ້ ນັ່ງເຝົ້າຢູ່. ເອົາມາ ເອົາມາ. ເຈັບ. ເຜັດ ເບິ່ງໂທລະທັດບໍ່? ຢາກເຂົ້າ ຢາກເດ້ ຄົນກິນມີບໍ່ກິນ ຢາກກະແນວເຜັດໆ ກຸ້ງໝຶກ ໃຜມີປັນຍາຊື້ກິນ ບອກຫວຍກະບໍ່ບອກຈັກເທື່ອ. ອັນນັ້ນບອກກະຊື້ ອັນນັ້ນມາໃສ່ເຈ້ຍແລ້ວກະຫໍ່ ມັນຈັ່ງເຈ້ຍແລບໆ ກໍມີແຕ່ຈະຕໍ່ໆ. ກິນແຕ່ແພງ ເຈັບ ເອົາຂຶ້ນລ້າງຖ້ວຍແມ່ນຫັ້ນ ມື້ນີ້ແລ້ວຂຶ້ນມາ ກຳລັງຮອດນີ້ ຜົວເມຍມາແລ້ວ ເປີດປະຕູອ້າເຂົ້າແລ້ວ ແລ້ວຜົວເມຍມາ ໄປຕະຫຼາດ. ໂອ້ຍ ອີ່ມແລ້ວພີ່ນ້ອງ ເຜັດໆ ຂໍຈົບຄລິບໄວ້ພຽງເທົ່ານີ້ເດີພີ່ນ້ອງ ຢ່າລືມຝາກກົດຕິດຕາມແດ່ເດີພີ່ນ້ອງເດີ ຂໍເປັນກຳລັງໃຈ ລາໄປກ່ອນເດີພີ່ນ້ອງ ກິນອີ່ມແລ້ວ ສະບາຍດີ.